ຂ່ກັບໝີ່ມາໃຫ້ເດີ. ໂດຍ. ເປັນໄດເອົານະ? ເຈັບດີ. ໄຂ່ແຕະໜຶ່ງກັບໝີ່ແກັດໜຶ່ງ ເອົາໄວ້ກິນ ປະຢັດກິນເດີ. ໂດຍ. ແຕ່ຄັນບໍ່ຢາກ ຢ່າເອົາໄປສູ່ໝູ່ກິນ ຄືອ້າຍບອກຫັ້ນແຫຼະ ມີແຕ່ຮັບແພງໄວ້ກິນເອງ ບາດຍາມຈຳເປັນມາແບບນີ້ແຫຼະນີ້. ໂດຍ. ໂຕເອງກໍຊິບໍ່ມີກິນ. ໂດຍ. ກິນກໍພໍສົມມາພາຄວນ ບໍ່ໃຫ້ກິນຈົນມັນເຫຼືອ. ໂທຫາອ້າຍເຮັດຫຍັງ? ໂທຕອນໃດວະ? ແນ່ ໂທຕອນໃດວະ? ເຮັດບໍ່ຮູ້ອີກ. ໃຜຈະໂທຫາອ້າຍ? ເຮົາຕອນໂທຕອນ ຮະ? ໂທຫາໂທລະສັບພໍ່. ໂທຫາອ້າຍເຮັດຫຍັງແຫຼະ? ໂທລະສັບນ້ອງ. ເອົາ ເງຍໜ້າເຈົ້າດີ ບໍ່ກົ້ມໜ້າ ບອກ FC ກ່ອນນີ້. ໂທລະສັບເຮົາຕາ ໜ້າຈໍມັນເພ. ໜ້າຈໍມັນເພ. ໂດຍ. ມັນເປັນຫຍັງມັນຄືເພ? ມັນຫຼິ້ນ ໜ້າຈໍມັນມົວ ມັນຫຼິ້ນບໍ່ໄດ້ເລີຍ ມັນເປັນສີດຳ. ເອົາໄວ້ໄປແປງເອງເດີ. ໂດຍ. 450,000. ໂດຍ. ໂດຍ. ເກັບໄວ້ເຈັບດີ. ໂດຍ. ນ້ອງມັນເຫ່ຍເດີ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າ ເອົາ ຂອບຄຸນ ຂອບຄຸນທາງແມ່ເລັກເພິ່ນເດີ. ຂອບຄຸນ ຂອບຄຸນເດີ ໂດຍ ແມ່ເລັກ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ. ໄປພີ່ນ້ອງໄປ. ນ້ອງເບວຖິ້ມແກ້ວແຮງເດ້. ໂອ້ໂຫ ຫົນທາງ ຂ້ອຍຫາກະລ້າງລົດມາ ເປັນແລ້ວ ບໍ່ຢາກໄປເລີຍແບບ ມັນເປັນເດ້. ອໍ ຄ່ອຍໆໄປເດີ ໄປຕີບໍ່ໄດ້ ຂ້ອຍຢ້ານລົດ ໄປຈັບມັນກໍຈັບບໍ່ໄດ້ ຄາເຄື່ອງ ຈອດຂ້າງໜ້າ. ເຕັມລົດ ບໍ່ຢາກລຸຍ. ເຮັດໄດ້ຊະ ກະຍໍໄປ ຊິແບກໃສ່ບ່າບໍ່? ຈະລົງໄປແບກໄປ. ພໍດີຂ້ອຍປ່ວຍເລີຍ. ໂອ້ຍ ກິນລົດເຄື່ອງແລ້ວ. ຄ່ອຍເດີ ຂ້ອຍອັນ ບໍ່ມີແນວຈັບ ຈັບເລີຍນີ້ດຽວ ເລີຍຖືໄປເກືອ ໃສ່ ດີໆໄດ໋. ໂອ້ ເປື້ອນນະ. ຄືຈົມລົງຄັກແທ້. ລຸກ ເປື້ອນເໝືອນເດີມ. ມັນເປັນແຫຼະ ຍາມມັນສູງເນາະ ເມື່ອຈັ່ງລ້າງໃໝ່. ເຮີ້ຍ ໄປ ໄປ ພວກຄືລັອກອັນນີ້ ທີ່ນີ້ຄືອັນເຫັນຢູ່ ແລ່ນໄປເສີຍເລີຍ. ບໍ່ໃຫ້ອ້າຍເຂົ້າບໍ່? ເມືອປະໄດ້ຊະ. ປະທານໂທຫາອ້າຍມາໄຂໄດ້ໄໝ? ປົດລັອກ. ຈອດຢູ່ນອກບໍ່ຊະເນາະ? ຈອດຢູ່ຮົ່ມພຸ້ນບໍ່? ຈອດຢູ່ຮົ່ມມັນຫຍັງ? ເປື້ອນແນ່ພີ່ນ້ອງ. ໂອ້ ມີແຕ່ເຫຼັກເນາະ. ເປັນມັນງາມ. ຕົວນີ້ແຫຼະ. ລົງມາ ຍຸມາຍະ ພີ່ນ້ອງເອີຍເນາະ. ເອົາລົງ ມັນຊິຕົກ ມັນຊິຫັກອີກ. ໂອ້ຍ ພີ່ນ້ອງເອີຍ ໂອເຄ. ເຄ ເປື້ອນແລ້ວທີນີ້ ຮຽບຮ້ອຍ. ຊ່ວງນີ້ຍັງຫ່ວງໆຢູ່ເດ້ພີ່ນ້ອງເນາະ ຄືຫ່ວງທຸກຊ່ວງຫັ້ນແຫຼະ ຄືວ່າຫັ້ນແຫຼະ ແຕ່ວ່າມັນຈຳເປັນພີ່ນ້ອງເນາະ ຊື້ມາມັນຕ້ອງໄດ້ລຸຍ ແຕ່ວ່າເຮົາກໍໝັ່ນລ້າງເອົານີ້ແຫຼະພີ່ນ້ອງເນາະ. ແມ່ນໃສ່ໄມໃສ່ຂາກ້ອງກ່ອນພີ່ນ້ອງເອີຍ ແປັບໜຶ່ງ. ໂອເຄ ມາພີ່ນ້ອງເອີຍ ໃສ່ໃຜໃສ່ນີ້ ໄປໃສຫາມ? ໄປໃສ? ມາລ້ຽງງົວ. ງົວຈະເບິດເລີຍບໍ່ນີ້ຫາ? ອ້າໂທ້ ເຖົ້າແກ່ໄດ໋ນີ້ເນາະ. ຈັກປີແລ້ວເຈົ້ານະ? 12 12 ປີ. ຄືໂຕໃຫຍ່ແທ້. ໃຫຍ່ກວ່າອ້າຍມາຫຼິ້ນນຳ ອັນ ໝູ່ກັນກັບສາຍຟ້າບໍ່? ໝູ່ສາຍຟ້າ ຂັບລົດມາເອງ. ກີ້ນີ້ເຫັນສາຍຟ້າເພິ່ນມານັ່ງຫຼິ້ນຢູ່ນີ້ແຫຼະກັບໝູ່ເພິ່ນເນາະ. ທີ່ເພິ່ນເຫັນນ້ອງບໍ່ໃສ່ມາ ເພິ່ນໄດ້ແລ່ນກັບໄປ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີນ້ອງເບວ. ນ້ອງເອີຍ ນະ ໂດຍ ກະທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ. ກັນຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ. ຜູ້ງົວເຈົ້າເຂົ້າເລີຍ ເຮັດ ປຶບ ປຶບ ໂອ້ ຄົນໂຕໃຫຍ່ຊ້ຳເນາະ ລົ້ມໄດ໋ ແມ່ນ 70 80 ໂລພຸ້ນບໍ່? ຢ້ານປະມານນັ້ນ. ເອົາ ພົບພໍ້ກັນກັບນ້ອງພັດໄຊໃນມື້ນີ້ ວັນນີ້ພີ່ນ້ອງເນາະ ກໍໄດ້ເດີນທາງຂຶ້ນມາຫາທາງນ້ອງຊາຍສາຍຟ້າກ່ອນພີ່ນ້ອງເນາະ. ຫຼັງຈາກທີ່ວ່າຍົກເສົາແລ້ວພີ່ນ້ອງເນາະ ກໍຕື່ນຕັ້ງແຕ່ເຊົ້າພຸ້ນແຫຼະພີ່ນ້ອງເອີຍເນາະ ຕາມທີ່ ຕື່ນທັນພະສັນເຂົ້າເຊົ້າ 4-5 ໂມງເຊົ້າ ຜູ້ເຊົ້ານີ້ຕື່ນພ້ອມກັບເຂົາ ໂດຍ ຕື່ນພ້ອມກັບບ່າວວິຫັ້ນແຫຼະພີ່ນ້ອງເນາະ. ເພາະວ່າຜູ້ໜຶ່ງຕື່ນແລ້ວ ມັນຕ້ອງໄດ້ຕື່ນເດ້ ຄັນນອນນຳກັນ. ມົດແດງດິນ ມົດແດງ ມົດແດງສົ້ມ. ໃຫ້ດິນມັນໄປ ໃຫ້ມັນກັດຂ້ອຍ. ໄປ ໄປ. ໂອ້ຍ ຊ່າງຂຶ້ນມາຮອດຫົວນີ້ ແຂງຂຶ້ນຂາ ກັດເຈັບ. ລົດຍັງເຂົ້າອີກກ່ອນ ແດດ. ໂອ້ ລົມ ລົມ ມົດຄືຄົບ. ໂອ້ ມົດແດງຫຼາຍເດ້ນີ້ເນາະ. ໂອ້ ມົດສົ້ມຫຼາຍເດ້ນີ້. ຈອດໃສ່ເດ້. ຍັງໄປໜ້າພຸ້ນມົດໄດ໋. ມົດສົ້ມມົດຫຍັງຫຼາຍ. ໄດ້ຢູ່ຕິ. ໂອ້ ໂອ້ຍ ມີ ມີ ລະວັງໄຂ່ຫຼຸດເດີນະ ເຂົາຫຼຸດນະ. ໂອ້ຍ ມົດກະ ຈັ່ງຄົນມາຫຼາຍກະດອກກະເດຍ ລົ້ມດອກຕິເນາະ. ເດີ ນ້ອງແປັບໜຶ່ງ ຢ້ານມັນລົ້ມ ລົ້ມນີ້ພໍແຮງ. ຈັກຊິເອົາຫຍັງຮອງເນາະ. ອຶບ ອຶບ ໜັກເຕີບເດ້ນີ້. ໂອເຄ ໄດ້ລະ ໂດຍ. ນີ້ຈັ່ງເອົາ. ຊຸບ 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 ໄປ ໄປຫານ້ອງຊາຍກ່ອນພີ່ນ້ອງເອີຍເນາະ. ລັອກລົດແຫຼະຕິ ເພາະປານລົດໃຫຍ່. ເບິ່ງຫຍ້າເດີ ຫຼາຍຊ້ຳ. ໂອ້ ມາໜ້ອຍ ລ້ຽງງົວ. ຄິດເຫັນສະໄໝຕອນຍັງນ້ອຍເນາະ. ທາງເປິເປື້ອນຫຼາຍແທ້ ແຕ່ຂີ້ຕົມ ທ້າວສົມບັດຢ້ານລົ້ມ ຍ່າງກໍເຫັນຕີນ. ໄປທາງໃດບາດນີ້ເຮີ້ຍ? ໂທ້ ເຖິງພະລາດເດີ ເກີບເຈົ້າເດີ. ດຽວແລ້ວຈະໄປຫາຊື້ໃໝ່. ເຈັດບາດ ນ້ຳກົດຊັ້ນເດ້ນີ້. ໄປທາງໃດ? ຍ່າງມາ ໄດ້ບໍ່? ໂອ້ຍ ຢ່າໄດ້ຕະປູເດ້. ໂອ້ ຕະປູນະ ສີກຸກເດຢູ່ນີ້ ເອົາວະ. ຫຍັງນີ້ ຫຍັງວະ ບຸນມີ ບໍ່ເຈີກັນນານເນາະ. ໂທ້ ຫຍັງບຸນມີ? ສະບາຍດີເດີບຸນມີເດີ. ໃຜນະສາຍຟ້າ? ໝູ່ເຈົ້າ? ມາແຕ່ລ້ຽງງົວ. ໃຊ້ມາພີ້ ມາຂ້າງພີ້ມາ. ມຸດ ມີແຕ່ມຸດ ມີແຕ່ແມງເນາະ. ຊິເຂົ້າໄປໃນກໍຄືຊິຮ້ອນພີ່ນ້ອງເອີຍ. ຢູ່ນອກນີ້ແຫຼະ ພໍມີລົມມີແຮງແດ່. ນີ້ແມ່ນທົ່ງຫຍັງໃດ ໂດນ. ອ້າວ ຍ່າງເປື້ອນແທ້ ເປື້ອນຕິ. ນ້ຳແມ່ດຳ. ພໍ ເມື່ອຍຢູ່ໃດເນາະ ເດີນທາງຂຶ້ນມາແຕ່ 10 ໂມງ. ຢຸດບໍ່? 10 ໂມງ ຈັກໂມງລະ? ຢຸດກ້ອງໄວ້ກ່ອນກໍໄດ້ ຕັ້ງກ່ອນ ຕັ້ງກ່ອນ ຕັ້ງກ່ອນ. ໄດ້ລະ ໄດ້ລົດໃໝ່ບໍ່ມາຫາເຈົ້າ ເຮົາເລີຍເຈົ້າ. ຮະ? ເຈົ້າໄດ້ລົດໃໝ່ບໍ່ມາຫາເຮົາເລີຍ. ໄດ້ລົດໃໝ່ບໍ່ມາຫາເຈົ້າເລີຍ. ເລີຍ. ມາຫຍັງ ເຮືອນກໍແລ້ວເລີຍ. ເອົ້າ ຫື? ກໍໄດ້ ແຫມມາຫາເຮັດແນວໃດອີກ? ບໍ່ໄດ້ເຮັດແນວໃດ. ຄິດຮອດບໍ່? ເລີຍ. ແມ່ນບໍ່? ຄິດຮອດ ຄິດຮອດຫຍັງເອົາ? ຮອດເຈົ້າ. ຄິດຕົວະນະນີ້ ບໍ່ຕົວະ. ນ້ອງບຸນມີ ບຸນມີ ຄິດຮອດຂ້ອຍຢູ່ບໍ່ບຸນມີເອີຍ? ເບິດແລ້ວບໍ່ອາຫານແມວ? ເບິດຕະ ຍັງແຕ່ໂຕເປັນເມັດ ໂຕປຽກເບິດແລ້ວ. ໝາເດ? ໝາເບິດແລ້ວ ໂຕເປັນເມັດ. ໂຕເປັນເມັດນະເບິດແລ້ວ. ໂດຍ ໂຕເປັນເມັດແມວຍັງຈັກຖົງ? ໂຕຍັງເຫຼືອສອງຖົງ ເກືອບໂຕເປັນອັນນັ້ນນະ. ໂຕເປັນອັນນັ້ນນະເບິດແລ້ວເນາະ ເຫຼືອແຕ່ເປັນເມັດ ຍັງສອງຖົງບໍ່ ໂຕເປັນເມັດນະ? ໂດຍ ແມ່ນ. ອ່ະ ບັກດຳກໍເກືອມັນໂລດເດີ ໂຕເປັນເມັດແມວເດີ ຄັນມັນກິນເດີ. ໂດຍ ຄັນມັນເບິດກະ ຂອງກິນເຈົ້າເດ? ເບິດແລ້ວ. ເບິດແລ້ວ. ໂດຍ. ມີໃຜມາຫາເລີຍບໍ່ຊ່ວງນີ້? ມີບໍລີກັບອ້າຍບີຂຶ້ນມາເມື່ອວານນີ້. ຄືວ່າເຫັນຂາຍໜໍ່ໄມ້ບໍ່ວານນີ້? ໂດຍ. ໄດ້ເທົ່າໃດຂາຍໜໍ່ໄມ້? ໄດ້ 20 ພັນ. ໄດ້ 20 ພັນ. ໄດ້ຖົງລະ 10 ພັນ. ເນາະ ບຸນມີແຄ່ເນາະ ທີ່ໄດ້ຂ້ອຍບໍ່ມາ. ຂອງກິນຄົນເບິດແລ້ວຕິ? ອາບຢູ່ບໍ່ນ້ຳໃນນະ? ອາບ. ກິນເຂົ້າກັບຫຍັງມື້ ແຕ່ລະມື້ນະ? ເຮົານະ ຫຶ? ເຮົາບໍ່ເຮັດ ເຮັດຈະບີໄວ້ຢູ່ຈະບີ ເຮົາກິນຕົ້ມໝີ່ ຕົ້ມໝີ່. ໂດຍ. ໝີ່ສັ່ງຫາຍັງບໍ່? ຄືວ່າໄປຊື້ເອົາ? ໄປຊື້ເອົາ. ເບິດແລ້ວຂອງກິນນະ ບໍ່ມີຫຍັງເລີຍ. ເດ້. ປາກະປ໋ອງ ປາກະແປງ ໄຂ່ເດ້? ເບິດລະ. ເບິດທຸກຢ່າງ ເບິດແຕ່ດົນແລ້ວບໍ່? ເດ້. ນີ້ເພິ່ນບັດນີ້ອົດຕິບໍ່? ເຄີຍເຫັນແຊັດຫາອ້າຍວີບໍ່? ແຊັດດົນເຕີບແລ້ວ. ເຫັນເພິ່ນທັກຫາບ່າວບີຕັ້ງແຕ່ເປັນທິດແລ້ວບໍ່? ສອງທິດແລ້ວບໍ່? ສອງທິດແລ້ວຕິ? ອ້າຍບີຊື້ຂອງກິນມາໃຫ້ເຮົາແດ່ ແທ້ ເຮົາບໍ່ມີຂອງກິນແລ້ວ. ກະດົນແລ້ວ. ໂອ້ຍ ແມ່ນບໍ່? ເຮົາກໍບໍ່ ເຮົາໄດ້ ບໍ່ ບາດນີ້ ເຫັນແລ້ວບໍ່? ຍາມຊຸມອ້າຍບອກ ໃຫ້ແມ່ນຄືບໍ່ແມ່ນ. ເວລາມີແລ້ວໃຫ້ປະຢັດກິນ ຄັນຍາມບໍ່ມີແລ້ວເປັນໃດບາດນີ້? ບໍ່ເຮັດມັນ ບໍ່ເຮັດມັນ ຄິດວ່າຊິຄິດເອງຢູ່ນັ້ນ. ເຊື່ອອ້າຍແລ້ວບໍ່ບາດນີ້? ເຊື່ອເອງ. ເພາະວ່າເຮືອນຊານນ້ອງເພິ່ນແລ້ວ ແລ້ວມັນກໍບໍ່ຄ່ອຍມີໃຜຂຶ້ນມາຫາ ພີ່ນ້ອງເນາະ ກໍຄືເວົ້າຫັ້ນແຫຼະ. ເຮືອນຊານແລ້ວ ຄົນຊິຂຶ້ນມາກໍແທບຊິບໍ່ມີ ມັນກະຄືທາງນ້ອງປັດໄຊ ແລ້ວກະທີມງານກະ ເຮົາກໍໄປເບິ່ງວຽກເບິ່ງງານທາງໃໝ່ໄປເລື້ອຍໆ ພີ່ນ້ອງເນາະ. ເພາະວ່າເຮົາຊ່ອຍເຮືອນຊານກໍຈົນແລ້ວສ່ຳນີ້ລະ ພີ່ນ້ອງເນາະ. ມີແຕ່ກໍມາຢູ່ແບບວ່າດົນໆເທື່ອຫັ້ນນະ ພີ່ນ້ອງເນາະ. ເທື່ອກໍ ຢ້ຽມເບິ່ງ ແມ່ນ ຄືຊ່ວງນີ້ນ້ອງປັດໄຊກໍຄືເຫັນ ພີ່ນ້ອງເນາະ ຄາວຽກຫັ້ນແຫຼະ ບໍ່ໄດ້ຄ່ອຍຂຶ້ນມາຫານ້ອງເພິ່ນ. ຂຶ້ນມາລ່າສຸດຈະວ່າເປັນເດືອນແລ້ວບໍ່? ຮອດບໍ່ເດືອນ? ບໍ່ຮູ້. ແຕ່ກໍດົນເຕີບໄດ້ເນາະ ດົນເຕີບ ຈື່ວ່າດົນເຕີບ. ແມ່ຍັງບໍ່ໄດ້ໂທມາບໍ່ຊະ? ບໍ່ໄດ້ ລາວບໍ່ໄດ້ແຊັດຫາບໍ່? ໂທລະສັບເອັກສະມໍເລເລີຍ ໂທລະສັບເອັກສະມໍເລເລີຍ. ແມ່ເຮົາ ເຮັດແນວໃດບາດນີ້? ພໍ່ເຮົາມີເພັດພໍ່ ແມ່ເຮົາມີເພັດພໍ່ເຮົາຊື່. ແມ່ຈະມີເພັດພໍ່ເຈົ້າ? ເດ້. ເອົ້າ ມີກໍມີແລ້ວ ເປັນແນວໃດ? ເຮົາລືມຮັບ ແອັດຫາກັນເລີຍ ມື້ຄືນເຮົາເຫັນ ເຮົາເຂົ້າ ເຮົາຫຼິ້ນໂທລະສັບລາວ. ຄືນວານນີ້ນະ. ລາວບໍ່ໄດ້ໂທມາຫຼືວ່າ ບໍ່ໄດ້ຝາກເງິນຝາກຄຳມາໃຫ້ບໍ່ແມ່? ບໍ່ ບໍ່ໄດ້ສູ່ຝາກ. ບໍ່ໄດ້ສູ່ຝາກ. ເລີຍ. ບໍ່ໄດ້ລົມກັນບໍ່ ມື້ໃດລາວຊິມາ ເດືອນໃດຊິມາ? ໃຊ່ວ່າຊິມາແລ້ວ ວ່າຊິເອົານ້ອງເອົາຫຍັງມາ ຄືບໍ່ໄດ້ມາເລີຍ? ຍັງບໍ່ທັນໄດ້ມາ. ລາວບໍ່ຄິດຮອດຢູ່ເຈົ້າບໍ່? ຄິດຮອດຢູ່ຕິ ເຮົາກໍບໍ່ຮູ້. ຄິດຮອດຢູ່ຕິ. ບໍ່ໄດ້ບອກແມ່ບໍ່ ສາຂອງຢູ່ຂອງກິນເບິດ? ເຮົາໂທລະສັບເຮົານອກ. ເອົາບຸນທະວີຫັ້ນເດ້. ບຸນທະວີເຮົາບໍ່ຮູ້ນຳເພິ່ນໃດ. ນັ້ນລະ ຂໍເງິນນຳແມ່ຊື້ກິນແລ້ວ ເງິນບໍ່ມີ ເງິນຊື້ກິນກະ ເພາະວ່າເພິ່ນບໍ່ໄດ້ຝາກມາໃຫ້ເດືອນລະເທື່ອສອງເທື່ອ ກໍບໍ່ໄດ້ຝາກມາເລີຍບໍ່? ຝາກຢູ່. ເອົາ ນ້ອງເອີຍ ເອົາ ມີແຕ່ວ່າອ້າຍຊື້ໄຂ່ກັບໝີ່ມາໃຫ້ເດີ. ແມ່ນ. ເປັນໄດ້ເອົານະ ເຈັບດີ. ໄຂ່ແຕະໜຶ່ງກັບໝີ່ແກັດໜຶ່ງ ເອົາໄວ້ກິນ ປະຢັດກິນເດີ. ໄດ້. ແຕ່ຄັນບໍ່ຢາກ ອັນ ຢ່າເອົາໄປສູ່ໝູ່ກິນ ຄືອ້າຍບອກຫັ້ນແຫຼະ ມີແຕ່ຮັບແພງໄວ້ກິນເອງ ບັດຍາມຈຳເປັນມາແບບນີ້ແຫຼະນີ້. ໂຕເອງກໍຊິບໍ່ມີກິນ. ແມ່ນ. ກິນກໍພໍສົມມາພາຄວນ ບໍ່ໃຫ້ກິນຈົນມັນເຫຼືອ ບອກຂໍໂທດນຳ ເຫຼືອໝາເຫຼືອແມວ ກິນເພື່ອໝາເພື່ອແມວຫັ້ນນະເດີ. ຄິດຮອດອ້າຍແທ້ບໍ່? ໂດຍ. ຄິດຮອດຫຍັງ? ແມ່ນດອກ ຄິດຮອດອ້າຍນີ້. ຄິດຮອດເຈົ້າ. ແມ່ນດອກ. ເອົາເປີດແນມດີໆ ແນມເບິ່ງກ້ອງພຸ້ນ. ບໍ່ກົ້ມໜ້າ ແນມເບິ່ງກ້ອງ. ເບິ່ງເລັບມືເລັບຕີນກໍອາບຢູ່ບໍ່ນ້ຳ ຄືມຸ້ມແທ້. ນອນກັບໃຜຄືນນີ້? ນອນຄົນດຽວ. ຢູ່ຄົນດຽວ? ເດ້. ໂອ້ຍ ບຸນທະວີໄປໃສ ບຸນທະວີ? ໄປເຮືອນພໍ່ເຮົາ. ເອົາ ໄປຫຍັງຫັ້ນນະ? ເພິ່ນລົງໄປຫຼິ້ນນຳພໍ່. ໄປຫຼິ້ນ? ແມ່ນ. ໄປຫຼິ້ນຈັກມື້ໃດ? ປະມານສອງມື້ແຫຼະ. ສອງມື້. ນີ້ມີຢູ່ ຈັກໜ້ອຍ ຈັກໜ້ອຍ ຈົ່ງໃຫ້ສາວເບວເກືອເດີ. ແຕ່ວ່າຢູ່ກັບໃຫ້ສາວເບວອັນນັ້ນ. ພີ່ນ້ອງເອີຍເນາະ. ໃສ່ອາບ ໂທຫາອ້າຍເຮັດຫຍັງ? ໂທຕອນໃດວະ? ແນ່ ໂທຕອນໃດວະ? ເຮັດບໍ່ຮູ້ອີກ. ໃຜຈະໂທຫາອ້າຍ? ເຮົາຕອນໂທໃສ່ ຮະ? ໂທຫາໂທລະສັບພໍ່. ໂທຫາອ້າຍເຮັດຫຍັງແຫຼະ? ໂທລະສັບນ້ອງ. ເອົາ ເງຍໜ້າເຈົ້າດີ ບໍ່ກົ້ມໜ້າ ບອກ FC ກ່ອນນີ້. ໂທລະສັບເຮົາຕາ ໜ້າຈໍມັນເພ. ໜ້າຈໍມັນເພ. ໂດຍ. ມັນເປັນຫຍັງມັນຄືເພ? ໜ້າຈໍມັນມົວ. ມັນຫຼິ້ນບໍ່ໄດ້ເລີຍ ມັນເປັນຂີດສີດຳຂຶ້ນ. ຫຼິ້ນຢູ່ດີໆ ແລ້ວມັນມົວບໍ່? ໃສ່ຄູນໜຶ່ງເດີ. ມັນມົວບໍ່? ແມ່ນ. ມັນຕົກບໍ່ ຄືແນວໃດ? ແມ່ນ ເອົາເຮັດຕົກຫຼາຍ ຫຼາຍແຕ່ດົນແລ້ວ ອ້າຍບີປ່ຽນໃຫ້ປະມານສອງມື້ແລ້ວເຮັດຕົກ ແລ້ວໄປ ແລ້ວບ່ອນເຮົາຈ້ຳອອກ ແລ້ວມັນ ບ່ອນເຮົາແບບເຮົາຈ້ຳອອກຈາກເກມ ແລ້ວມັນໄປຖືກອັນນະ ຫຼິ້ນເກມ. ບໍ່ ມັນແຕກນະ ເຮົາຈ້ຳອອກ ແຕກອອກນະ ແລ້ວເພເລີຍ. ແລ້ວມັນ ເອັກຊະມາເລເລີຍ. ບໍ່ ເຮົາຈ້ຳອອກຫຼາຍແທ້ ມັນກໍເລີຍເປັນ. ແຕ່ໂທຫາອ້າຍຫາ ຢາກໄດ້ເງິນບໍ່? ໄດ້ຢູ່ ແຕ່ເຮົາມີ 100,000 ແລ້ວນຳເຮົາ. ຢາກຂໍເງິນ. ຂໍເງິນແປງໂທລະສັບ. ແມ່ນ. ວ່ານ້ອງເພິ່ນໂທຫານ້ອງພອນໄຊແຕ່ວານຊືນນັ້ນແຫຼະພີ່ນ້ອງເນາະ ແຕ່ນ້ອງພອນໄຊເພິ່ນຍັງຢູ່ທ່າແຂກ ກໍເລີຍວ່າ ໃກ້ວ່າ ມື້ນີ້ກໍເລີຍພ້າວມາແລ້ວເນາະ ກໍວຽກຢູ່ເຮືອນກໍຍັງມີຢູ່ ແຕ່ກໍນ້ອງເພິ່ນໂທຫາ ກໍເລີຍວ່າອີ່ຕົນແດ່ພີ່ນ້ອງເນາະ ຄືວ່າຂອງຢູ່ຂອງກິນກໍບໍ່ມີ ກະໂທລະສັບກໍບໍ່ມີຫຼິ້ນ ກໍເລີຍຂຶ້ນມາຫາເພິ່ນພີ່ນ້ອງເນາະ ຍາດເວລາມາໃຫ້ກໍໄດ້. ຢາກໄດ້ເທົ່າໃດເງິນນະ? ເຮົາມີ 100,000. ເທົ່າໃດແປງໂທລະສັບ? 450,000. 450,000. ແມ່ນ. ໃຜຊິໄປແປງໃຫ້? ໃຫ້ພໍ່ເຮົາກໍໄດ້. ໃຫ້ພໍ່ໄປແປງໃຫ້. ໂດຍ ແມ່ເຖົ້າເຮົາ ສະເພາະຖ້າລາວໄປຕໍ່ຢາກໍໄດ້ ປະມານ 3-4 ມື້ລາວໄປຕໍ່ຢາເທື່ອໜຶ່ງ ໄປນຳລາວກໍໄດ້. ຄືວ່າໃຫ້ອ້າຍເອົາໄປແປງໃຫ້ບໍ່? ເຈົ້າໄປໄດ້ຕິ? ຢ້ານເຈົ້າຄາວຽກເຈົ້າເດ້. ກະບໍ່ຮູ້ວ່າອ້າຍຊິຂຶ້ນມາມື້ໃດເດ້. ເຈົ້າບໍ່ຟ້າວຢາກໃຊ້ບໍ່ຊະ? ຍັງບໍ່ຟ້າວປານໃດ. ໂທລະສັບເຮົາໃຫ້ເຈົ້າມື້ນີ້ບໍ່ໄດ້ເດ້ ໄປໃສ? ເປັນຫຍັງ? ຢູ່ຫ້ອງບຸນທະວີ. ອ້າວ ຄືຢູ່ຫ້ອງບຸນທະວີ? ວ່າແມ່ນຫຍອກເພີ້ນ. ກະແຈຢູ່ນຳບຸນທະວີ. ເດ້. ເອົາ ມີແຕ່ວ່າ ຄັນຊັ້ນຊິເອົາໄປແປງເອງຊະເດີ ຊິເອົາເງິນໃຫ້ເດີ. ຕອນນີ້ມີຢູ່ 100,000. ໂດຍ ຊິເອົາອີກເທົ່າໃດ? ເອົາ 350,000 ນຳເຈົ້າກໍໄດ້. ເອົາອີກ 350,000 ເບິດເນື້ອເບິດໂຕເຮົາມີຢູ່ 100,000 ບໍ່? ມີ 120,000. 120,000 ເຈົ້າບໍ່ເອົາໄວ້ກິນບໍ່ຊະ? ບໍ່ມີແລ້ວ. ຫື? ເຮົາຢາກແປງແຕ່ໂທລະສັບ. ຢາກແປງແຕ່ໂທລະສັບ. ບໍ່ເອົາເງິນໄປຊື້ຂະໜົມຂະໜົມບໍ່? ເອົາໄວ້ຢູ່ ແຕ່ມັນບໍ່ມີ. ເອົາ ຂະໜາດນັ້ນກະ ຍາຍຊິເອົາໄວ້ໃຫ້ ໜຶ່ງ ສອງ ຢາກໄດ້ 350,000 ບໍ່? ໂຕນັ້ນຫາເກັບໄວ້ ໂຕ 120,000 ເກັບໄວ້ຊື້ຂະໜົມຊະ ຊື້ແນວກິນເດີ. ໂດຍ. ເຈົ້າຢາກຫຍັງກໍຊື້ກິນ ກັບສຸດແລ້ວແຕ່ເຈົ້າແຫຼະ. ແຕ່ໂຕແປງໂທລະສັບນີ້ ອ້າຍຊິເອົາໃຫ້ເລີຍນີ້ 450,000 ເດີ. ໂດຍ ໂດຍ. ໃຫ້ເຈົ້າເອົາໄປແປງເອງ. ໂດຍ ເອົາໄປນຳແມ່ພໍ່ເຮົາກໍໄດ້. ໂດຍ. ກໍອັນນີ້ກໍເປັນເງິນຂອງເຈົ້າເອງຫັ້ນແຫຼະເດີ. ໂດຍ. ເງິນທີ່ວ່າຝາກໄວ້ນຳອ້າຍຫັ້ນແຫຼະ ຈຳນວນ 5,000 ບາດ ແລ້ວນ້ອງພັດໄຊແລກໄປແລ້ວເນາະ ແລກໄປ 1,000 ໄວ້ໃຫ້ນ້ອງເພິ່ນ ເອົາເພິ່ນຂໍ ດຽວ ບໍ່ມີ. No, no, no. No, no. ໂທລະສັບອັນເພພີ່ນ້ອງ. ໂດຍ ເອົາໄວ້ໄປແປງເອງເດີ 450,000. ໂດຍ. ໂດຍ ເກັບໄວ້ເຈັບດີ. ໂດຍ. ເງິນມັນເຫ່ຍເດີ. ໂດຍ. ເງິນນະເກັບໄວ້ໃຊ້ເງິນ. ເຮົາປະແມ່ນໃນບ່ອນນອນ ເຮົາປະແມ່ນ. ເກັບໄວ້ໃນກະເປົາ ຊຸມອ້າຍຊື້ໃຫ້ເທົ່າໃດໜ່ວຍກໍບໍ່ພາຍເຮີ້ຍ. ວ່າພາຍ ພາຍໃສ່ກະເປົາ ໃສ່ກະເປົາໄວ້ ເງິນໂທລະສັບໃສ່ກະເປົາ. ແມ່ນ. ມັນຈັ່ງບໍ່ເພ. ຊຸມອ້າຍບອກແຕ່ແນວດີ ບອກແລ້ວຟັງ ຊຸມອ້າຍບອກຫະ. ໂດຍ. ຄືກະເປົານີ້ ຊຸມອ້າຍຊື້ໃຫ້ ຊື້ໃຫ້ໃສ່ເງິນ ໃສ່ໂທລະສັບ ຍັງມີຢູ່ບໍ່ຕອນນີ້? ເຮົາໃຫ້ພໍ່ເຮົາ. ໃຫ້ພໍ່ເບິດເລີຍ? ແມ່ນ. ບໍ່ຍັງຈັກອັນເລີຍບໍ່? ມັນແບບ ລອງຫາເບິ່ງ ອ້າຍວ່າມີດອກ ລອງຫາເບິ່ງໃນເຮືອນ. ໂດຍ. ຫາເບິ່ງແຖວຫ້ອງກາງ. ຫາເບິ່ງ ຄົ້ນເບິ່ງເລີຍ ເອົາມາພາຍ. ໂດຍ. ເວລາໄປໃສແລ້ວເງິນເຈົ້າຈັ່ງບໍ່ເຫ່ຍ ເຈົ້າໄວ້ກັບໂຕ ໂທລະສັບກໍໄວ້ກັບໂຕໂລດເດີ. ໂດຍ. ເວົ້າແລ້ວ ໂດຍລ້າໆ ຕ້ອງເຮັດພ້ອມ ເຂົ້າໃຈ? ໂດຍ. ຕ້ອງປະຕິບັດນຳ. ອັນນີ້ກໍບໍ່ແມ່ນວ່າມາຊ້ຳເຕີມມາຫຍັງນ້ອງເພິ່ນໄດ໋ ພີ່ນ້ອງເນາະ, ເຮົາກໍແນະນຳນ້ອງເພິ່ນ ພີ່ນ້ອງເນາະ, ແນະນຳແນວມັນດີໆຫັ້ນແຫຼະ. ເພາະວ່ານ້ອງປາໄຊກໍບອກຕະຫຼອດ ຕັ້ງແຕ່ເຮືອນບໍ່ທັນແລ້ວກໍບອກອັນໃດທີ່ມັນດີບໍ່ດີເນາະ. ຍັງຈື່ຢູ່ບໍ່ ອັນໃດດີບໍ່ດີ? ລືມແດ່ແຫຼະ. ລືມແດ່ແຫຼະ. ແມ່ນ. ເອົາ ຂີ້ລັກນີ້ດີບໍ່? ບໍ່. ຫັ້ນ ເປັນໂຈນປຸ້ນຮ້ານຄຳດີບໍ່? ບໍ່. ເນາະ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າ ເອົາ ຂອບຄຸນ ຂອບຄຸນທາງແມ່ເລັກເພິ່ນເດີ. ຂອບຄຸນ ຂອບຄຸນເດີ ໂດຍ ແມ່ເລັກ ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກຄົນແພງ ໃຫ້ລ່ຳໃຫ້ລວຍ ສາທຸ. ສາທຸ. ກໍເປັນເງິນຈຳນວນ 5,000 ທີ່ແມ່ເລັກເພິ່ນອັນນັ້ນແຫຼະເນາະ ກໍຄືຊິຮູ້ດີ ພີ່ນ້ອງເອີຍ. ມີຫຍັງກໍໂທຫາເດີ. ໂດຍ. ແຊັດຫາ ຢາກໄດ້ເງິນໄດ້ຄຳກໍມີແຕ່ແປງມາບັດນີ້ລະ ໃຫ້ລະມັດລະວັງໂທລະສັບຫາເດີ. ໂດຍ ໂດຍ. ຫຼິ້ນ ຢ່າຫຼິ້ນແຕ່ເກມຫຼາຍ ເບິ່ງຈົນຈ່ອຍ ພີ່ນ້ອງເອີຍ ດຽວນີ້ ໂອ້ໂຕ ທັງຈ່ອຍທັງດຳ ພີ່ນ້ອງເນາະ ສາຍຟ້າເອີຍ. ນີ້ແຫຼະເນາະ ພໍ່ແມ່ກະແຍກທາງກັນເນາະ ພໍ່ກັບແມ່ເຈົ້າປະກັນເນາະ. ໂດຍ. ແລ້ວແມ່ກະຢູ່ນຳແມ່ ແຕ່ວ່າແມ່ກະສ່ຳວ່າບໍ່ໄດ້ລ້ຽງວ່າຊັ້ນຊະເນາະ ຢູ່ກັບອ້າຍສອງຄົນ. ຜູ້ໃດຕິດຕາມກະອາດຊິຮູ້ດີເນາະ ແມ່ໄປໄທ. ປັດຈຸບັນນີ້ກະສ່ຳວ່າຢູ່ຜູ້ດຽວເນາະ. ໃຊ່. ຢູ່ຜູ້ດຽວແດ່ ຢູ່ບາງມື້ກະນອນກັບອ້າຍແດ່ ຢູ່ເຮືອນນີ້ກະໄດ້. ກະເປັນເດັກນ້ອຍຄົນໜຶ່ງທີ່ວ່າຂາດຄວາມອົບອຸ່ນເນາະ ຂາດຄວາມອົບອຸ່ນຈາກຄອບຄົວ. ຄະແນນວ່າບໍ່ມີທີມງານເຂົ້າມາຊ່ອຍນີ້ກະ ຊີວິດກະບໍ່ຮູ້ຈັກຊິເປັນແນວໃດ ອາດຊິນອນຢູ່ຕູບນ້ອຍໆຫັ້ນແຫຼະ ພີ່ນ້ອງເອີຍ. ນັ້ນກະມ້າງກະບໍ່ແລ້ວຊ້ຳເນາະ. ໄປພາມັນອອກ. ໂດຍ ນັ້ນກະພາມັນອອກຊື່ ໃຊ່ແລ້ວບໍ່? ບໍ່ໄດ້ ງາມ. ໄປ ມີແຕ່ວ່າຈັ່ງວ່າກັນໃໝ່ເນາະ. ສຳລັບຄລິບນີ້ ທາງນ້ອງບັດໄຊກໍຂຶ້ນມາຫານ້ອງຊາຍເພິ່ນ ເອົາເງິນໃຫ້ ແລ້ວກໍຊື້ຂອງກິນມາໃຫ້ເພິ່ນເນາະ. ຈັ່ງວ່າກັນໃໝ່ ສຳລັບຄລິບນີ້ລ່ຳລາກ່ອນເດີ ເດີ. ຈັ່ງໃດກໍຕ້ອງຂໍຂອບຄຸນ ຂອບຄຸນທາງແມ່ເລັກຫຼາຍໆ ທີ່ໄວ້ເນື້ອເຊື່ອໃຈທາງລູກເປັນສະພານບຸນມາໂດຍຕະຫຼອດ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ເດີນທາງຂຶ້ນເໜືອລ່ອງໃຕ້ກໍຂໍໃຫ້ຕະຫຼອດປອດໄພ ຫາຍຈາກພະຍາດໂລຄາເດີແມ່ເດີ. ໃຫ້ຢູ່ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານໄປດົນໆ. ສາທຸ ສາທຸ. ແລ້ວກໍຂອບບຸນຂອບຄຸນ FC ຄືກັນທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທັງນ້ອງພັດໄຊ ແລະ ກໍນ້ອງສາຍຟ້າໂດຍຕະຫຼອດມາເນາະ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີເດີ ສະບາຍດີ.